ສະບາຍດີ, ມື້ນີ້ຂ້າພະເຈົ້າມີນິທານເລື່ອງໜຶ່ງຊິມາເລົ່າສູ່ຟັງ. ນິທານເລື່ອງນີ້ມີຊື່ວ່າ ໝານັກເກົາ. ນິທານເລື່ອງນີ້ເປັນເລື່ອງກ່ຽວກັບໝາໂຕໜຶ່ງທີ່ນອນຢູ່ໃສກໍບໍ່ມີຄວາມສຸກ ເພາະມັນຈະຂັນຢູ່ສະເໝີ, ຍ້າຍໄປບ່ອນນັ້ນບ່ອນນີ້, ໄປຕາມເຮືອນຮ້ານຄ້າຊາວບ້ານ, ບໍ່ວ່າຈະຢູ່ໃສສະຖານທີ່ແຫ່ງໃດ ກໍຍັງຂັນຄືເກົ່າ. ສຸດທ້າຍພໍເມື່ອຍ້າຍມາຢູ່ທີ່ວັດ, ຫຼວງປູ່ຈຶ່ງບອກກັບໝານັ້ນວ່າ ເຈົ້າຕູບ, ເຈົ້າເປັນຂີ້ເຮື້ອນ, ຕໍ່ໃຫ້ຍ້າຍໄປຢູ່ໃນວັງ, ມັນກໍຂັນຢູ່ຫັ້ນລະ, ຖ້າບໍ່ຮັກສາໂລກເຮື້ອນໃຫ້ຫາຍກ່ອນ. ນິທານເລື່ອງນີ້ສອນໃຫ້ຮູ້ວ່າ ປຽບສະເໝືອນກັບຄົນເຮົາທ່ຽວສະແຫວງຫາຄວາມສຸກຕາມທີ່ຕ່າງໆມາຖົມໃຈ, ຄິດວ່າຈະຊ່ວຍໃຫ້ຫາຍທຸກ, ແຕ່ທ່ານຮູ້ບໍ່ວ່າ ໃຈເປັນຄືຈອກນ້ຳທີ່ກົ້ນມັນຮົ່ວ, ເຕີມນ້ຳເຂົ້າໄປເທົ່າໃດກໍໄຫຼອອກເບິດ, ຈະແກ້ໄຂບັນຫາໄດ້ຕ້ອງອັດຮູກ່ອນ, ນັ້ນຄືຕ້ອງແກ້ທີ່ໃຈເຮົາກ່ອນ, ບໍ່ແມ່ນດີ້ນລົນຫາສິ່ງຕ່າງໆມາຖົມເອົາຖົມເອົາ. ເພາະຖົມເທົ່າໃດກໍບໍ່ມີທາງເຕັມ. ເວົ້າອີກຢ່າງໜຶ່ງຄື ຈະສຸກແນວໃດ ເຮົາກໍບໍ່ສາມາດພົ້ນທຸກໄດ້, ຕາບໃດທີ່ຄວາມສຸກມັນມາຈາກສິ່ງພາຍໃນ, ບໍ່ໄດ້ເກີດມາຈາກຄວາມເຂົ້າໃຈທີ່ຖືກຕ້ອງພາຍໃນຕົວຂອງເຮົາເອງ. ວິທີດຽວທີ່ຈະຮັກສາໂລກເຮື້ອນໃຫ້ຫາຍໄດ້ຢ່າງເດັດຂາດ ນັ້ນກໍຄືຄວາມເຂົ້າໃຈໃນທຳມະ ຫຼື ທຳມະຊາດຂອງໂລກໜ່ວຍນີ້ວ່າ ມັນເຕັມໄປດ້ວຍຄວາມບໍ່ທ່ຽງ, ບໍ່ໄດ້ດັ່ງໃຈ ແລະ ບໍ່ສົມບູນ. ຂໍຂອບໃຈ.